ສະບາຍດີ ສະບາຍດີຕອນເຊົ້າຂອງວັນທິດເນາະ ຕອນທ່ຽງ ຕອນບ່າຍມື້ນີ້ເນາະ. ມື້ນີ້ມີໂອກາດໄດ້ມາເບິ່ງມາຊົມເນາະ ກັບຄອບຄົວທີ່ວັດບ້ານຄອນໄຫຼ ເພິ່ນກຳລັງສ້າງເນາະ. ໂອ້ ພະທາດໃຫຍ່ ງາມຂະໜາດ ເປັນບຸນຕາໄດ້ມາໃກ້ໆຢູ່ ໄດ້ມາເບິ່ງໃກ້ໆມື້ນີ້. ຫຼາຍປີທີ່ຢູ່ກັບປາກເຊເນາະ ກໍຍັງບໍ່ໄດ້ມາເບິ່ງ ມື້ນີ້ມີໂອກາດໄດ້ມາເບິ່ງເນາະ. ງາມຂະໜາດເລີຍ ບັນຍາກາດແຄມຂອງ ພີ່ນ້ອງເອີຍ. ວິວງາມ ຫາບັນຍາກາດ ເກັບພາບງາມໆມາໃຫ້ເບິ່ງກັນ. ບາງຄົນກໍຊິເຄີຍມາເຫັນມາເບິ່ງແລ້ວເນາະ ອັນນີ້ກໍເປັນຄັ້ງແລກມາເບິ່ງແຄມນ້ຳຂອງ. ໂອ້ ເບື້ອງນັ້ນກໍມີວັດອີກ ກໍບໍ່ຮູ້ວ່າວັດຫຍັງເນາະ ເບື້ອງນັ້ນເນາະ ຝັ່ງຂອງເບື້ອງນັ້ນ. ໂອ້ ນັ້ນກະ ໂຊນນັ້ນກະເປັນໂຮງແຮມຈຳປາສັກແປດເນາະ ເນາະ ແມ່ນ້ຳຂອງ ລາວໃຕ້ເດີພີ່ນ້ອງເດີ. ງາມ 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 ບັນຍາກາດ ທີ່ພະທອງຄຳພີ່ນ້ອງເອີຍ ພະໃຫຍ່ທອງຄຳເນາະ. ຫຼາຍຄົນກໍຊິມາເຫັນ ແຕ່ຂ້າພະເຈົ້າເອງພວມໄດ້ມາເຫັນມື້ນີ້ເນາະ ພະໃຫຍ່ທອງຄຳ. ຖືວ່າເປັນບຸນຕາເດີ. ຢູ່ກັບໃກ້ໆ ພີ່ນ້ອງເອີຍ ຢູ່ກັບບ້ານຄອນໄຫຼນີ້ເອງ ແຕ່ວ່າບໍ່ເຄີຍມາເຫັນ ບໍ່ເຄີຍມາເບິ່ງຈັກເທື່ອ. ງາມຫຼາຍອີ່ຫຼີວັດເພິ່ນ. ເອົາ ເກັບຮູບມາຝາກ ມາຝາກມາຕ້ອນ ມາເບິ່ງ ມາໃຫ້ໄດ້ເບິ່ງໄດ້ຊົມກັນເນາະ. ທ່ານໃດບໍ່ເຄີຍມາກໍມາເບິ່ງເດີ ດ້ວຍຕາຕົວເອງ. ງາມຫຼາຍ ງາມຫຼາຍ ສາທຸເດີ ຂໍໃຫ້ບຸນຄ້ຳນຳສູ່ຢູ່ດີມີແຮງເນາະ. ຜູ້ໃດເລື່ອນມາເຫັນຄລິບນີ້ກໍຂໍໃຫ້ມີໂຊກມີໄຊຕະຫຼອດປີຕະຫຼອດໄປ ຊື້ໄດ້ຂາຍໝານ ເຮັງໆນຳກັນເດີ ສາທຸ.